ມື້ນີ້ເຮົາມາຢູ່ທີ່ຕາດນ້ຳກັດໂຢລະປາ ແລະນີ້ກໍສ່ຽວໄຊ ນີ້ສ່ຽວໄມ້ ທັກທາຍແລ້ວ. ດຽວເຮົາຈະພາກັນໄປຫຼິ້ນຕາດນ້ຳກັດເນາະ ເປັນແນວໃດຕິດຕາມໄວ້ເນາະ. ໄປ ແມ່ ແມ່ ສາວສອງຄົນ ສາວໜູກັບສາວຈອຍ. ດຽວໄປເລີຍເນາະ. ໂອ້ ອັນນີ້ສົງໄສບໍ່ໄດ້ເຂົ້າ. ເຮີ້ຍ ເອົາເດີນທາງກັນເນາະ. ເສື້ອເດີນທາງ ມີແນວເວົ້າ ດຽວເຮົາຕິດຕາມພາບບັນຍາກາດໄປນຳກັນເລີຍເນາະ. ຖືວ່າຮອດແລ້ວເນາະ ດຽວເຮົາເຂົ້າໄປຊົມທາງໃນກັນ. ຫຼັງຈາກຂີ່ລົດມາປະມານ 5 ກິໂລແມັດ. ໄປ ໄປເອງຫຼືວ່າໃຫ້ເຂົາພາໄປ? ໄປເອງ ໄປເອງເນາະ. ໂອເຄ. ໃນນີ້ເນາະ ອາກາດຊິເຢັນດີ ທຳມະຊາດ ທຳມະຊາດ ຫ່າງຈາກຕົວເມືອງ ອາກາດຮ້ອນອົບເອົ້າ ອົບເອົ້າຫຼາຍ. 2 ອົງສາ ແລ້ວກໍເບິ່ງມາຜິດ ແລ້ວອີກຢ່າງເນາະ ວ່າເພິ່ນຈະບາງໆນະ ແລ້ວອີກຢ່າງ ຕາດນ້ຳກັດເຂົາຈະນອນຢູ່ໃນປ່າສະຫງວນແຫ່ງຊາດພູຫີນຜີ ຟັງບໍ່ຜິດເນາະ ພູຫີນຜີ. ຕົວນີ້ເບິ່ງດີໆ ນີ້ ໝາຍເຂົ້າໄປໄດ້ບໍ່? ທົດລອງ ທົດລອງ ບໍ່ໄດ້ເນາະ. ເຮີ້ຍ. ເກັບບັນຍາກາດໄປເລື້ອຍໆ. ຂ້ອຍໄປສະໂລຢູ່ໃນໂປຣແກຣມ. ບໍ່ຕ້ອງເມື່ອຍ ມຶງບໍ່ຕ້ອງຊອບມັນຫຍັງເລີຍນະ. ເຮັດເອງສະໂລ. ຊອບເບິ່ງວິວດ້ານທາງລຸ່ມເນາະ ຂຶ້ນມາບໍ່ ເພາະວ່າບໍ່ໄດ້ເປີດໃຫ້ເບິ່ງ. ຊື່ໆບໍ່? ເປັນແນວໃດໄຊ? ຮະ? ອາກາດເປັນແນວໃດ? ຄຸກມວຍແຕ່ເມືອນ. ຊິວ່າຈັ່ງໃດ? ເມື່ອຍແຕ່ ເມື່ອຍບໍ່ອ້າຍ? ຖາມ ແມ່ນບໍ່ ບໍ່ເມື່ອຍ. ຖາມສາວໄດ້ໄໝ? ສາວໂນເປັນແນວໃດ ສາວໂນ? ລົງໄປຖ່າຍແລ້ວຂຶ້ນມາ. ເຮົາເດ້ລົງໄປໃຫ້ມັນຢູ່ນີ້ ຫຼືວ່າໃຫ້ມັນລົງໄປຜູ້ດຽວ? ມັນລົງໄປຖ່າຍເອົາ ມີເສັ້ນ ເອົາ ແກ້ງກັນ. ເອົາກ່ອນເນາະ. ໄປຢູ່ ໄປຢູ່. ຮອດແລ້ວເນາະ ນ້ຳຕົກຕາດນ້ຳກັດ ສວຍງາມບໍ່? ສວຍງາມບໍ່? ດຽວຈັກໜ່ອຍເຮົາເຂົ້າໄປໃກ້ໆເນາະ. ພັກຜ່ອນກ່ອນ. ຕອນນີ້ເນາະ ເຮົາຊົມຕາດກັນໄປຮຽບຮ້ອຍແລ້ວ ດຽວເຮົາຈະເດີນທາງກັບໄປທີ່ຈຸດທີ່ເຮົາມາເນາະ ໄປຂີ່ລົດກັບ ແລ້ວເດີນທາງຜ່ານປ່າອີກຕື່ມອີກເທື່ອໜຶ່ງ ໄປເລີຍເນາະ. ສຳລັບຄລິບນີ້ເຮົາກໍຈະຈົບກັນພຽງເທົ່ານີ້ເນາະ ຢ່າລືມຕິດຕາມກັນແດ່ເນາະ ບາຍບາຍ ແຊ ຊັບສະໄຄຣບ ເວົ້າໃຫ້ໝົດ ໄປກັນແລ້ວເນາະ ລາກັນທີ່ຕາດນ້ຳກັດ ຍໍລະປາເລີຍ ບາຍບາຍ ບາຍບາຍ ຈົບກັນ See you.